ກົກໝາກໝີ່. ລາຍການນີ້ ບໍ່ຕູນ ນີ້ບໍ່ເຈັບເລືອກເອງເດ້ນີ້ເດ້. ນີ້ ເກີບຂຶ້ນເຮືອນໃໝ່ ຂຶ້ນບ້ານໃໝ່ ໃສ່ເກີບນີ້ ເພາະວ່ານ້ອງກໍບໍ່ສູງປານໃດ ກໍເລີຍເລືອກຊື້ນີ້ເດ້ ໃຫ້ມັນເພີ່ມຄວາມສູງແດ່ ຕົວພື້ນສູງໆແດ່ ເພື່ອໃຫ້ມັນສູງ. ນີ້ ໄຂ່ເບິ່ງ ໄຂ່ເບິ່ງນີ້ ໂອ້ ນ້ອງເດີມດີໃຈ ດີໃຈ ດີໃຈແຮງບໍ່? ໂດຍ. ໂອ້ຍ ເຫັນອ້າຍເຈັບ. ໂອ້ຍເນາະ ເຫັນ ແນວນີ້ກໍມີ ແນວນີ້ກໍ ໂອ້ຍ ໂອ້ຍ ຢ່າຫົວເດີ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ຢູ່ສະຫະລັດອາເມລິກາ ແມ່ແສງຈັນ ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຂອງໝັ້ນຂວັນຍືນ ໄປທາງໃດກະໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່. ຂໍໃຫ້ຄອບຄົວແມ່ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເດີ. ສາທຸ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຫານ້ອງເດີມຄືເກົ່າເນາະ ຄ່ອຍຄ່ຳຍາມແລງພີ່ນ້ອງເນາະ. ມື້ນີ້ກໍເອົາເຄື່ອງສຳອາງມາໃຫ້ນ້ອງເດີມ ແລ້ວກໍຜ້າປູເຮືອນມາໃຫ້ນ້ອງເດີມ ປະມານນີ້ພີ່ນ້ອງເນາະ. ໂອເຄ ບ່າວຕູນ ສະບາຍດີເດີ ໂດຍ ສະບາຍດີເດີ ມາພໍ້ກັນຕອນຄ່ຳພີ່ນ້ອງເອີຍເນາະ. ໂດຍ ເອົ້າ ມີແຕ່ວ່າເຮົາໄປຫານ້ອງເດີມກັນເລີຍເນາະ. ໄປ ໄປພີ່ນ້ອງເນາະ. ມື້ນີ້ບ່າວຕູນກໍມາຊ່ອຍທາງບ່າວເຈັບ ບໍ່ໄດ້ມາຊ່ອຍດອກ ກໍມານຳກັນນີ້ແຫຼະ. ໂອເຄ ມີແຕ່ວ່າຊິເອົາເຄື່ອງຂອງໄປໃຫ້ນ້ອງເດີມ ເພາະວ່ານ້ອງເດີມກໍຢູ່ເທິງໄປທາງເນາະ. ໄປ ມາໃກ້ເລີຍ ຕາກ້ອງ ມາເລີຍ. ໄປ ບ່າວຕູນ ເຄື່ອງສຳອາງເຮົາເດ້ ແລ້ວກໍນີ້ ບໍ່ ຢູ່ຫັ້ນລະບໍ່ ເຄື່ອງສຳອາງຢູ່ໃນລະ. ບໍ່ແມ່ນເດ້ ບໍ່ແມ່ນບໍ່ ນີ້ບໍ່ແມ່ນ ໄປ ຢູ່ນີ້ບໍ່ ເຄື່ອງສຳອາງຢູ່ນີ້ບໍ່? ແມ່ນໆໆ ຢູ່ໃນລະ. ແມ່ນບໍ່? ແມ່ນໆ ຢູ່ໃນລະ. ໄປ ຫຼືວ່າບໍ່ແມ່ນບໍ່? ໂອ້ ໄປໆໆ ໄປ ໄປ ຢູ່ໃນ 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 ຢູ່ໃນເນາະ. ໄປ ຂຶ້ນນຳກັນພີ່ນ້ອງ ໄປຫານ້ອງເດີມ ບໍ່ຮູ້ວ່າເຮັດຫຍັງຢູ່ຕອນນີ້ ນ້ອງເດີມ. ໄປໆໆ ໄປ. ໂອເຄ ໂອ້ ນ້ອງເດີມເຮັດຫຍັງ? ເຈີກັນ EP ທີສອງ ຕາຍ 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 ມາເລີຍ ມາເລີຍ ຕາກ້ອງມາເລີຍ. ເຈີ ສະບາຍດີເດີ ອ້າຍເຈັບ. ແນວໃດ? ສະບາຍດີ. ເອົ້າ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີ FC ເຮັດຫຍັງຢູ່ນີ້? ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໂອ້ ໂດຍ ສະບາຍດີເດີ ສະບາຍດີເດີ ອ້າຍຕູນ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ FC ເບິດສູ່ໝູ່ ຍິນດີຕ້ອນຮັບຊ່ອງອ້າຍຕູນກັບອ້າຍເຈັບເດີ. ໂດຍ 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 ຂອບໃຈ ຂອບໃຈ ໂດຍ ໂດຍ ຂອບໃຈ ຂອບໃຈ. ເອົ້າ ເອົາ ຖາມບ່າວຕູນເປັນຫຍັງນີ້? ເປັນອີ່ສັງນີ້? ພິກ ພິກ ພິກ. ຕາກ້ອງເຂົ້າມາໃກ້ເບິ່ງ ບໍ່ໄດ້ຍິນສຽງ. ຂໍອະນຸຍາດນັ່ງເດີບັດນີ້. ນັ່ງ ໂດຍ ໂດຍ. ເປັນອີ່ຫຍັງນີ້? ຕົກແຕ່ກົກໝາກໝີ່. ເອົ້າ ຂຶ້ນກົກໝາກໝີ່. ເປັນຫຍັງ? ຢາກກິນກໍບໍ່ບອກ. ບອກທີມງານແລ້ວກໍຂຶ້ນ. ເຫັນຢູ່ໃນຄລິບເບົາໂກນີ້ ນ້ອງເອີຍ ເຈົ້າກໍນະ. ຢ່າມາໃກ້ຕາກ້ອງ ບໍ່ໄດ້ຍິນສຽງປານໃດ. ຕາຍ ຕາຍ ຕາຍ. ຕິໂຕ ພີ່ນ້ອງເອີຍ ທາງນ້ອງເດີມກໍເກີດອຸບັດຕິເຫດ ຂຶ້ນເຮືອນໃໝ່ແທ້ໆເນາະ ມາເປັນແບບນີ້. ຊິຂຶ້ນເຮືອນໃໝ່ກໍເປັນແບບນີ້ ກໍບໍ່ຕິ ເພາະວ່ານ້ອງກໍບໍ່ຈັກຊິເວົ້າແລ້ວ ເຈີແບບນີ້ກໍຈັກຊິວ່າແຫຼະພີ່ນ້ອງເນາະ. ໂອເຄແລ້ວບໍ່ນີ້? ໄຄແນ່ ໄຄແນ່ບໍ່? ຕອນເຊົ້າເຈັບຮ້ອງໄຫ້ ໄຫ້ເລີຍ. ໂດຍ. ແນວໃດ ຕອນເຊົ້າເຈັບແຮງບໍ່? ໂດຍ. ເຈົ້າຕົກເລີຍບໍ່ ແບບນັ້ນບໍ່? ຕົກ ຢຽບບໍ່ຖືກ. ແມ່ນແລ້ວບໍ່ ຮາກຢານີ້ ໄດ້ບໍ່ ໄດ້ບໍ່? ທ່າແນວໃດນີ້ ແມ່ນລູບຈັ່ງຊີ້ບໍ່? ໂດຍ. ຈັ່ງຊີ້ເດີ ທ່ານີ້ ບໍ່ແມ່ນວ່າຈັ່ງຊີ້ ຈັ່ງຊີ້ ຈັ່ງຊີ້ເດີ. ຈັ່ງຊີ້ ເຂົາຫຸ້ມເອົາ ຕົວນີ້ ຈັ່ງຊີ້ບໍ່? ນ້ຳມັນເຢັນແລ້ວນີ້ ມັນບໍ່ໄດ້ແລ້ວນີ້ ບໍ່ໄດ້. ໄປເຜົາຕາວັນສົດເລີຍ. ເອົາງານ ເອົາງານແລ້ວ. ໂອເຄ ເອົາງານຢ່າຕົກ. ໂອ ໄຄແນ່ແລ້ວບໍ່? ໄຄແນ່ ຕອນຂ້ອຍຍັງຕົ້ມນ້ຳຮ້ອນ ເຈັບແຂນ ຍັງບໍ່ໄດ້ເລີຍ. ຕອນທ່ຽງກະຍົກກະເຈັກກະເຈັກຕິ ບໍ່ຂຶ້ນນະເທື່ອໜ້າ. ມີຢານະ ບ່າວອານົງຊື້ ຍິນບໍ່? ຢາຫຍັງ ຢາຫຍັງ ຢາຂຽວ ຢາຂຽວນີ້ ຢານວດ ຢາຂຽວ ຢານວດ ບໍ່ແມ່ນຢາຂຽວ ຢານວດ ແກ້ປວດ ແກ້ປວດ ຢານວດ ບໍ່ແມ່ນ ຢານວດ ຢານວດນັ້ນແຫຼະ ປະມານນັ້ນແຫຼະ. ກະພວກອ້າຍວ່າຊິມາມອບເຄື່ອງແດ່ ກະຮັບເຄື່ອງນຳພວກອ້າຍໄດ້ບໍ່? ໄດ້ເນາະ ເນາະ ເລີ່ມເລີຍ ບໍ່ເຈັບຊັ້ນ ໄປ ມາ ແນວໃດເນາະບັດນີ້ ຕັ້ງກ້ອງແລ້ວເດ້ນີ້ ໄອ້ເດີ ຈັບ ບໍ່ເປັນຫຍັງ ບໍ່ເປັນຫຍັງ ຕັ້ງບໍ່? ຊິຕັ້ງ ເບິ່ງ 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 ເຮັດຫຍັງມືເປື້ອນແດ່ ເບິ່ງ ມານີ້ເບິ່ງ ປູກຜັກອີໂຄ ໂອ້ຍເນາະ ມືນ້ອງເດີມເປື້ອນນະ ຕາຍແລ້ວ ປູກຜັກອີໂຄ ໂດຍ ແຕ່ວ່າເຈັບຕີນ ໂດຍ ປູກຜັກອີໂຄ ໂດຍ ເຈັບກໍພັກຜ່ອນ ແມ່ນ ຕ້ອງເຈັບຕ້ອງຟື້ນ ແມ່ນ ຄັນມັນເຈັບຫັ້ນນະ ມັນຕ້ອງຟື້ນ ຊີວິດ ຮ່າງກາຍມັນສຳຄັນກ່ອນຜັກອີໂຄຫັ້ນ ອັນນັ້ນ ໄປຂຶ້ນຢູ່ໃສ? ກົກໝີ່ຢູ່ໃສ? ຢູ່ສວນ ສວນ ກົກໝາກໝີ່ໃຜ? ກົກໝາກໝີ່ເອື້ອຍ ຂໍແລ້ວບໍ່? ຂໍແລ້ວ ເຫັນແລ່ນເມື່ອວານນີ້ ແລ່ນໜີເພາະວ່າອັນນັ້ນ ມັນແດງຫຼາຍ ເອີຍ ໃນຄລິບວ່າຕ່າງເດ້ ບໍ່ຄືອັນນັ້ນເດ້ ບໍ່ແມ່ນ ບັດແລ້ວພວກອ້າຍໂກເມືອ ນ້ອງດື່ມກັບນ້ອງເອື້ອຍຊິມໄປເກັບ ໄປເກັບອີກ ຕໍ່ ໂຕຕອນບໍ່ທັນເມືອນະ ບໍ່ໂກດລາວຖ່າຍຄລິບເນາະ ພໍແລ້ວຕອນນັ້ນ ກິນໝາກໝີ່ໜ້ອຍໜຶ່ງ ເອົາ ບໍ່ລະຍາຍຫ່າງ ໂອເຄ ໂອເຄ ມອບເຄື່ອງມອບຂອງ ເນີ້ຍ ເຮົາລະຊິເບິດຄວາມສັດທາແລ້ວບັດນີ້ ຮູ້ສຶກວ່າ ເອົາເລີຍ ບໍ່ເຈັບ ໂອເຄ ເອົານະ ມີຫຍັງແດ່? ນີ້ ໂອເຄ ຮູ້ບໍ່ ຢູ່ໃນນີ້ແມ່ນຫຍັງນະ? ບໍ່ ມີແຕ່ໝອນ ມີແຕ່ໝອນ ໂດຍ ມີແຕ່ໝອນເນາະ ເປີດເລີຍເນາະ ເນາະ ເປີດເລີຍເນາະ ເປີດເລີຍ ເປີດເລີຍ ເອົາໃຫ້ເລີຍ ເພາະວ່າ ໝອນ ນ້ອງເພິ່ນວ່າບໍ່ມີໝອນ ແມ່ນ ແມ່ນ ເຫັນໃນຄລິບວ່າ ອ້າຍບ່າວອານົງ ເພິ່ນວ່າ ໂດຍ ຄວາມຝັນນີ້ຈະໄດ້ໝອນ ແມ່ນ ເຮົາເຫັນ ຕອນນັ້ນບ່າວຕູນກໍເປັນຕາກ້ອງ ແມ່ນ ເຮົາກໍ ທີມງານເຮົາກໍເລີຍຈັດໃຫ້ ແມ່ນ ຈັດໃຫ້ສອງໜ່ວຍເນາະ ສອງໃບ ຫຼືວ່າສອງໜ່ວຍນັ້ນແຫຼະ ສອງໂຕ ຫຼືວ່າຈັ່ງໃດ ແນວໃດຢາກເອີ້ນ ເອີ້ນຊະ ແຕ່ວ່າໂຕນີ້ນີ້ ໃສ່ເລີຍ ໃຫ້ນ້ອງເດີມກັບນ້ອງເດັ່ນ ແມ່ນ ເດີມກັບນ້ອງເດັ່ນ ແລ້ວກະນີ້ ບ່າວຕູນ ນີ້ບ່າວເຈັບເລືອກເອງເດ້ນີ້ເດ້ ນີ້ ເກີບ ເກີບ ຂຶ້ນເຮືອນໃໝ່ ຂຶ້ນບ້ານໃໝ່ ໃສ່ເກີບນີ້ ເພາະວ່ານ້ອງກໍບໍ່ສູງປານໃດ ກໍເລີຍເລືອກຊື້ນີ້ເດ້ ໃຫ້ມັນເພີ່ມຄວາມສູງແດ່ ຕົວພື້ນສູງໆແດ່ ເພື່ອໃຫ້ມັນສູງ ນີ້ ນີ້ ເອົາລອງເລີຍເບິ່ງ ລອງເລີຍເບິ່ງ ລຸກໄດ້ ລອງເບິ່ງ ເບິ່ງ ເບິ່ງ ລຸກ ໂອ້ຍ ຢ່າບັງຄັບທ້ອນ ຄົນເຈັບ ຢາກເບິ່ງ ຢາກເບິ່ງ ເອົາເບິ່ງທີ່ໄດ້ເດີ ເອົາເບິ່ງທີ່ໄດ້ເດີ ບໍ່ປານນັ້ນຕິ ເອົາໃສ່ເບິ່ງ ໂອ້ ສູງເລີຍບັດນີ້ ສ່ຳບ່າວຕູນເລີຍ ນັ່ງ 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 ໂອ້ຍ ເຈົ້າກໍໄດ້ນະ ແລ້ວກະເຈັດ ແລ້ວກະ FC ນະ ວ່າຢາກເຫັນນ້ອງເດີມແບບລຸກໃໝ່ນະ ແບບ ແມ່ນ ປ່ຽນລຸກແດ່ ເຫັນແຕ່ລຸກແບບເກົ່າ ແບບເກົ່າເນາະ ແມ່ນໆໆ ຮອຍຍິ້ມກໍຮອຍຍິ້ມເກົ່າ ໃບໜ້າກໍໃບໜ້າເກົ່າ ເພິ່ນວ່າເນາະ ອາບນ້ຳກໍສ່ຳວ່າບໍ່ໄດ້ອາບ ເພິ່ນວ່າ ບັດນີ້ເວົ້າແຮງເດ້ ອີ່ຫຼີ FC ວ່າອາບນ້ຳສ່ຳບໍ່ໄດ້ອາບ. ມາຕໍ່ເນາະ ເພາະ FC ວ່ານ້ອງເດີມນີ້ອາບນ້ຳສ່ຳບໍ່ໄດ້ອາບ ແມ່ນ ຢ່າເສຍໃຈເດ້ ວ່າຈັ່ງຊັ້ນເດ້ ເຫັນບໍ່? ໂດຍ ເສຍໃຈດອກ. ນີ້ ເຮົາເຮັດເລືອກກັບມືເລີຍ ບໍ່ຮູ້ວ່າຖືກຫຼືບໍ່ ເພາະວ່າເຮົາເປັນຜູ້ຊາຍແດ່ ເນາະ. ແມ່ນໆ ເຮົາບໍ່ຮູ້ເດ້. ເປີດເບິ່ງ ເບິ່ງແມ່ນຫຍັງຢູ່ນີ້. ເປີດເບິ່ງ ເຂົ້າມາໃກ້ໆ ກ້ອງ ໄຟແຕ່ເທິງລົງລຸ່ມ ຢືນຂຶ້ນ ຢືນຂຶ້ນ ຢືນຂຶ້ນ. ເອົາ ເປີດເບິ່ງ ເປີດເບິ່ງເອງນະ ແມ່ນຫຍັງ. ເປີດເບິ່ງ ອອກຕົວນີ້ ອອກ. ດຽວອອກກ່ອນ. ເກີບອອກ. ເກີບ. ອີຫຍັງເກີເກີເກີ? ອີຫຍັງເກີເກີເກີ? ແມ່ນຫຍັງຫັ້ນ? ແມ່ນຫຍັງຫັ້ນ? ຮູ້ບໍ່? ໃຫ້ເບິ່ງ. ກໍເບິ່ງ ຢາກຮູ້ເນາະ. ເວົ້າພາສາກາງເດີ ຈະໄດ້ FC ຊິວ່າ ແມ່ນຫຍັງຫັ້ນ? ໂອ້ ສະຕິກ ລິບສະຕິກ. ລິບສະຕິກ ໃຫ້ເບິ່ງ ໃຫ້ເບິ່ງ. ໂອ້ ນ້ອງເດີມດີໃຈ. ດີໃຈ. ດີໃຈແຮງບໍ່? ໂດຍ. ແລ້ວກະລືມ ນີ້ ມອບອັນນີ້ນຳ. ດຽວນີ້ແລ້ວກັນ. ເອົ້າ. ບໍ່ ຄັນຮູ້ແລ້ວບໍ່ແກະກໍໄດ້. ແກະ ແກະເບິ່ງເລີຍ. ແກະເບິ່ງເນາະ. ໂອ້ ບໍ່ຖືກ ນີ້ ທາງນີ້ ໂດຍ ໂດຍ ໂດຍ. ນ້ອງເດີມຕື່ນເຕັ້ນພີ່ນ້ອງເອີຍ. ໂອເຄ ນີ້ ມືເປື້ອນ. ເປື້ອນເດ້ ມື ມືເປື້ອນ. ບໍ່ນັ້ນກໍໄດ້. ທີ່ໃສ່ແນວໃດ ຮູ້ບໍ່ນີ້? ຮູ້ບໍ່? ຊິຖາມເອື້ອຍຊິມ. ອໍ ຊິຖາມເອື້ອຍຊິມ. ແລ້ວນີ້ອີກ ນີ້ອີກ. ໂອ້ຍ ເຫັນອ້າຍເຈັບ. ໂອ້ຍເນາະ. ເຫັນ ແນວນີ້ກໍມີ. ແນວນີ້ກໍ ໂອ້ຍ ໂອ້ຍ ຢ່າຫົວເດ້. ຕາຍແລ້ວ. ເອີ ເບົາຕູນນີ້ຈິງຈັງເດ້ເມື່ອກີ້ນີ້. ໄດ້ແຕ່ງບໍ່ເປັນຄືຫຼາຍແທ້. ເອົາ ອັນນີ້ນີ້ ຮູ້ແລ້ວບໍ່ນີ້ ວິທີໃສ່ແນວໃດນີ້? ດຽວຊິບອກໃຫ້. ອັນນີ້ຄື ເອີ້ນວ່າຫຍັງນີ້ ຟອຍບໍ່? ຟອຍ. ນ້ອງຢາກໃສ່ຕົວໃດກໍໄດ້ ຮູ້ສຶກວ່າສຳບາຍ ເຮົາແຕ້ມນີ້ແຕ້ມນັ້ນ. ແຕ້ມຄິ້ວແຕ້ມໜ້າຈັ່ງຊີ້ ເຕັກຊີນີ້. ແມ່ນ ມັນມີຫຼາຍ ຫຼາຍໄຊ. ແມ່ນ. ມີຫຼາຍລຸ້ນຫັ້ນນະ ລຸ້ນນ້ອຍ ລຸ້ນໃຫຍ່ ມັກແບບໃດ ແບບຄືຈັ່ງຊີ້ ເລືອກເອົາ ສີໃຜສີມັນເລີຍຈັ່ງຊີ້ນີ້ ຢ່າງສີນີ້ ໝໍ້ນີ້ ສີນີ້ ກໍໃສ່ແຕ່ໝໍ້ນີ້ເລີຍ ໝໍ້ນີ້ ຢ່າງໝໍ້ນີ້ເປັນສີນີ້ ກໍໃສ່ສີນີ້ເລີຍ. ບໍ່ແມ່ນດອກແບບນັ້ນ. ແມ່ນ ແມ່ນ ຄິດວ່າ ບໍ່ ຕົວນ້ອຍຕົວໃຫຍ່ນີ້ ເຮົາເລືອກກໍໄດ້ສະບາຍ. ອັນນີ້ເກັບ ເກັບລາຍລະອຽດ ເກັບຄິ້ວລາຍລະອຽດ ຢ່າງແຖວໃນບໍ່ ນີ້ ນີ້ ແຖວນີ້ຫຍັງນີ້ ທານີ້ ທານີ້ ຂອບຕາຫຍັງນະ. ຫວັງວ່າມື້ຂຶ້ນເຮືອນໃໝ່ ນ້ອງເດີມເປັນຄົນໃໝ່ເລີຍບັດນີ້. ແມ່ນ ໜ້າຈະງາມກວ່ານີ້ ເກີບກໍຊື້ໃຫ້ນະ. ໂອເຄແລ້ວ ນີ້ ສ່ຳໃດ ສຸດງາມໂລເກີບນີ້ ແບບ ນີ້ ລະວັງອ້າຍເຈັບຊິລືມ. ໂອ້ ລະວັງອ້າຍເຈັບຊິລືມ ເວົ້າດັງໆເບິ່ງ. ເວົ້າເບິ່ງ. ລະວັງອ້າຍເຈັບຊິລືມ. ຍ້ອນຫຍັງ ຍ້ອນຫຍັງ ອ້າຍເຈັບຊິລືມ ຍ້ອນຫຍັງ? ຍ້ອນນ້ອງເດີມແຕ່ງໂຕເຄື່ອງສຳອາງ. ໂອ້ ໂດຍ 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 ໂດຍ. ຮອງປະທານເຮັດຫຍັງຢູ່? ເກັບເຄື່ອງເຊີໄພ. ໂອເຄ ລຽບຮ້ອຍ. ເອົາ ເກັບມ້ຽນບັດນີ້ ຍັງມີອີກ? ບໍ່ ບໍ່ທັນເກັບ. ບໍ່ທັນເກັບບໍ່? ເພາະວ່າເຮົາຊິເວົ້າລາຄາ. ເອີ ແມ່ນໆ. ລາຍລະອຽດລາຄາແມ່ນໃຫ້ແນະນຳ ບໍ່ ອັນນີ້ກ່ອນ. ແມ່ນບໍ່? ໃຫ້ແນະນຳເບິ່ງໃນຄລິບເບົາຕູນກໍໄດ້ ເຮົາຊື້ວ່າເທົ່າໃດ ເທົ່າໃດ ເທົ່າໃດ ແຕ່ວ່ານຳຄລິບເບົາເຈັບກໍຊິແຈ້ງລາຄາອີກ. ແມ່ນ ລາຄາແບບລາຄາທັງໝົດເລີຍ. ແມ່ນ ແລ້ວກໍແຕ່ລະຢ່າງເຮົາກໍຊິບອກລາຄາ. ແມ່ນ ມີແນວເຊີໄພອີກເນາະ. ໂອເຄ ແລ້ວກໍ ເອົາ ຕາກ້ອງປ່ຽນຕົວນັ້ນເລີຍ ຕາກ້ອງເຈັບ ຕາກ້ອງ ແມ່ນໆ ເບົາຕູນ. ອັນນີ້ແມ່ນຫຍັງນີ້ ນ້ອງເດີມ? ແມ່ນຫຍັງນີ້? ແມ່ນຫຍັງ? ເສື້ອ ເສື້ອ ເສື້ອໂປ້. ບໍ່ແມ່ນເສື້ອ ເສື້ອເດ້ ມື້ອື່ນນີ້ ບ່ອນໂປ້ສາດບໍ່? ແມ່ນ ສາດ ສາດຢາງ. ແຕ່ວ່າຕົວນັ້ນຊິປູເລີຍບໍ່? ຈັກໜ້ອຍ ຈັກໜ້ອຍຈັ່ງປູ. ມີແຕ່ວ່າ ມີແຕ່ວ່າເຈີກັນ EP ຕໍ່ໄປຕົວນັ້ນ. ເວົ້າເລື່ອງລາຄາກ່ອນ. ເອົາ ເບົາເຈັບແຈ້ງລາຄາບັດນີ້ ຫຼືວ່າໃຫ້ເບົາຕູນອ່ານບໍ່? ອ່ານກໍໄດ້. ໃຫ້ເບົາຕູນ ອ່ານກໍໄດ້ ມັນຢູ່ໜ້າໃດ ດຽວເບົາຕູນຊິອ່ານ. ມີກະແປ້ງຍັງບໍ່ຫັ້ນ? ເຊີໄພນ້ອງເດີມ. ບໍ່ແມ່ນເຊີໄພ ຊື້ມາໃຫ້ເລີຍ. ນັ້ນບໍ່? ໃສ່ເລີຍ ນີ້ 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 ຢູ່ໃນນີ້ບໍ່ທັງໝົດນະ? ແມ່ນ. ໃກ້ໆກ່ອນ ລາຄາເທົ່ານີ້ ໄດ້ບໍ່? ໂອເຄ ໂອເຄ ລາຄາເທົ່ານີ້ ເຫັນບໍ່? ລາຄາກີບ ລາຄາບາດ ແມ່ນຢູ່ນີ້ ນີ້ບໍ່? ລາຄາເຊີໄພນ້ອງ ຈັດເທື່ອລະອັນເລີຍ. ແມ່ນໆ ດຽວບ່າວຕູນຊິອ່ານໃຫ້ຟັງ ພີ່ນ້ອງເອີຍເນາະ. ງົບໃນການຊື້ໃຫ້ນ້ອງເດີມ ຊື້ເຄື່ອງນະ ທັງໝົດໃນມື້ນີ້ເນາະ. ແມ່ນໆ ໃນມື້ນີ້ມັນມີລວມທັງໝົດກໍປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າລາຍການແລ້ວນະ ພີ່ນ້ອງເອີຍເນາະ. ສີ່ລາຍການ ສີ່ລາຍການເນາະ ພີ່ນ້ອງ. ໜຶ່ງກໍຄືຊື້ສາດ ກໍຄືສາດຕົວນັ້ນເລີຍ ນີ້ ສາດຢາງຫັ້ນ ຕົວຊິປູພື້ນຂອງນ້ອງເດີມນີ້ ແຕ່ບໍ່ຮູ້ວ່າຊິພໍເທົ່າໃດ. ທຳອິດວ່າທີມງານເຮົາວ່າຊິຊື້ສອງກໍເນາະ ວ່າຊິຊື້ສອງກໍ ແຕ່ວ່າຢ້ານວ່າມັນເຫຼືອ ພີ່ນ້ອງເອີຍ ຢ້ານມັນເຫຼືອ ກໍເລີຍໄດ້ຊື້ແຕ່ກໍດຽວ. ຖ້າມັນບໍ່ພໍກໍຕ້ອງໄດ້ໄປຊື້ໃໝ່ ຊື້ຕື່ມອີກ. ສາດນີ້ແມ່ນໜຶ່ງກໍ ກໍລະ 430,000 ກີບ. ທຳອິດນີ້ເຂົາຂາຍນີ້ 450,000 ແຕ່ວ່າເຮົາຕໍ່ ຕໍ່ລົງໄດ້ 20,000. ແລ້ວກໍທີສອງແມ່ນໝອນ ໝອນນີ້ ໝອນ ກໍຄືໝອນນີ້ ພີ່ນ້ອງເອີຍ ໝອນ ໝອນກໍ ຕອນແລກບ່າວເຈັບຊິເອົາໝອນຂຽວ ງູຂຽວ ລັກສະນະງູຂຽວ ແຕ່ວ່າເວົ້າໄປເວົ້າມາໄດ້ ໄດ້ສີຟ້າ ໄດ້ສີຟ້າ COC ໄດ້ COC ກໍມີສອງໜ່ວຍ ພີ່ນ້ອງເອີຍ ໜ່ວຍລະ 40,000. ແຕ່ວ່າມີລາຄາເຕັມເທົ່າໃດ? ລາຄາເຕັມ ລາຄານີ້ 45 45 ແມ່ນ ແຕ່ວ່າຕໍ່ລົງໄດ້ 5,000 5,000 ພໍດີ 10,000 ສອງໜ່ວຍ ພໍດີສອງໜ່ວຍກໍ 10,000 ໜ່ວຍກໍຖືກຢູ່ 80,000 ກີບເນາະ ພີ່ນ້ອງ 80,000 ກີບ. ແລ້ວກະເກີບ ກໍຄື ລອງເທົ້າ ຫຼືພາສາໄທເອີ້ນວ່າລອງເທົ້າບໍ່? ໂອ້ ລອງເທົ້າສັ້ນສູງ ສູງ ສູງແລ້ວບາດນີ້ ແສນ ສູງ ເບີຫຍັງຫະ? ເບີ 38 ກໍຖືວ່າຕົວນ້ອຍສຸດເດ້ນີ້ ນ້ອຍສຸດ. ແມ່ນ ພໍດີບໍ່ນ້ອງ? ພໍດີ ພໍດີບໍ່? ນ້ອງລອງໃສ່ແລ້ວ ລອງແລ້ວ ລອງໃສ່ແລ້ວ. ລາຄາກະ 150,000 ກີບ. ເຕັມເທົ່າໃດ? ເຕັມຊື່ວ່າ ມັນມີຕໍ່ຫັ້ນແຫຼະນີ້ ມີຕໍ່ ລືມນະ. ເອົາຕົວເຕັມເລີຍຊະ ສຳຄັນຕົວເຕັມແຫຼະສຳຄັນ ພີ່ນ້ອງເອີຍ. ເງິນເຮົາຈ່າຍອອກໄປ ແມ່ນໆ ເງິນທີ່ເຮົາຈ່າຍອອກໄປມັນຕົວນີ້ເທົ່ານັ້ນ ຕົວສຳຄັນນະ. ແລ້ວກະເຄື່ອງສຳອາງ ພີ່ນ້ອງ ກໍຄືຊຸມນີ້ແຫຼະ ເຄື່ອງສຳອາງຊຸມນີ້ ເຄື່ອງສຳອາງ ເບິ່ງນ້ອຍໆຈັ່ງຊີ້ ແຕ່ວ່າ ແມ່ນ ລາຄານີ້ຢາກສູງເດ້ ພີ່ນ້ອງເອີຍ. ແມ່ນ ກະຖືກຢູ່ 335,000 ແຕ່ວ່າຕໍ່ໄດ້ 5,000 ກີບ ກໍຍັງເຫຼືອຢູ່ 330,000 ກີບ ພີ່ນ້ອງເອີຍເນາະ. ໄດ້ ແຕ່ວ່າເຮົາໄລ່ຍ່ອຍອີກ ໄລ່ຍ່ອຍອີກ ບໍ່ ໄລ່ຍ່ອຍຢູ່ນີ້ ຂ້ອຍຈົດໄວ້ແລ້ວ. ໂອ້ ຢູ່ນີ້ ນີ້ໆ ຕົວນີ້ນີ້ ນີ້ ຕົວນີ້ນີ້ ຕົວນີ້ແສນກີບ 100,000 ແມ່ນ ຕົວນີ້ແສນກີບ. ຕົວນີ້ນີ້ເດ້ ຈົດໄວ້ແລ້ວ ບໍ່ເຈັບຈົດເອງ 35,000. ຕົວນີ້ນີ້ 85,000 ຕົວນີ້ນີ້ 25,000 25,000 ຕົວນີ້ນີ້ 30,000 ຕົວນີ້ 30,000 ອັນນີ້ນີ້ 35 ນີ້ 35,000 ຟອຍ ຟອຍ ຟອຍແຕ່ງໜ້າ ຕົວນີ້ນີ້ 25,000 25 ບັດນີ້ແຫຼະ ປະມານນີ້ ຊິໄດ້ງາມ ນະ ແລ້ວກະຊິບອກວິທີໃຊ້ບັດນີ້. ຍັງສະຫຼຸບນີ້ ຍັງທັງໝົດກ່ອນນີ້ ຍັງມີທັງໝົດເດ້ເງິນນະ ທັງໝົດ ໂອເຄ ນະ ນີ້ ພໍດີລວມທັງໝົດນີ້ແມ່ນ 990,000 ກີບ ຖ້າເປັນບາດກະ 1,572 ບາດ ພີ່ນ້ອງເອີຍເນາະ. ແຕ່ວ່າການບ່າວເຈັບ ແລ້ວກະທີມງານໄປຈ່າຍຕະຫຼາດກີ້ນີ້ ໃຫ້ນ້ອງເດີມກະເທົ່ານີ້. ອັນນີ້ງົບນີ້ເປັນຂອງບ່າວເຈັບກັບບ່າວຕູນບໍ່? ບໍ່ແມ່ນ ງົບເປັນຂອງຜູ້ໃຫຍ່ ຂອງຜູ້ໃຫຍ່ໃຈດີ. ແມ່ນ ໄດ້ແຈ້ງແລ້ວຕົ້ນຄລິບ ແລ້ວກະຢູ່ໃນຄລິບຂອງຕູນກະໄດ້ແຈ້ງຄືກັນວ່າງົບຂອງຜູ້ໃຫຍ່ ແຕ່ວ່າ ແຈ້ງໃຫ້ FC ເຮົານີ້ ແມ່ນໆ ແຕ່ວ່າຜ່ານທາງບ່າວເຈັບ ບ່າວເຈັບເປັນສະພານບຸນ. ແມ່ນ ແຕ່ວ່າເຮົາກໍໄປນຳກັນ ແມ່ນ ຢ້ານເງິນເສຍນີ້ນັ້ນນະ ມັນຍາກ ໃຜກໍຢາກໄປ ຫຼາຍຄົນມັນຍັງດີ. ແລ້ວກໍຕົວໃດອີກ? ເອົາ ແນະນຳໃຫ້ນ້ອງເພິ່ນໃຊ້ ແນະນຳ ຮູ້ຈັກວິທີໃຊ້ແລ້ວບໍ່? ແຕ່ວ່າບ່າວຕູນກໍບໍ່ຄ່ອຍຮູ້ເດ້ ອັນນີ້ແມ່ນກັນແດດບໍ່ນະ? ບ່າວຕູນ ບໍ່ ບໍ່ ຄັນວ່າບ່າວຕູນຮູ້ຈັກນີ້ແມ່ນເຈົ້ານີ້ ກະເທີຍຄັກແລ້ວບັດ. ເອົາ ວຽກງານ ວຽກງານ ໄດ້ ຂັ້ນຕອນທຳອິດນີ້ກະຕົວຢ່າງວ່າອາບນ້ຳ ຫຼືວ່າຊ່ວຍໜ້າແລ້ວ ອັນນີ້ ເຮົາຕ້ອງໃສ່ນີ້ ໝັກໜ້າ ເອີ ໝັກໜ້າ ໃສ່ຕົວນີ້ກ່ອນ ໃຫ້ມັນຊຸ່ມ ຊຸ່ມ ເຂົ້າໃຈບໍ່? ເອົາໃສ່ ຕົວນີ້ ຂັ້ນຕອນທີສອງເຮົາໃສ່ນີ້ບາດນີ້. ໃສ່ຄືກັນເລີຍ. ແມ່ນ ຕົວນີ້ກັນແດດເດ້. ໂດຍ ຕົວນີ້ນີ້ກັນແດດ ນ້ອງກໍໃສ່ ພໍດີໃສ່ຕົວນີ້ແລ້ວ ພໍດີມາໃສ່ບາດນີ້ ຕົວນີ້ ເບິ່ງຕົວນີ້. ອັນນີ້ແມ່ນຫຍັງ? ບໍ່ໄດ້ແກະ. ແມ່ນໆ ໃສ່ຕົວນີ້. ໃສ່ອັນນີ້ ອັນນີ້ກໍໃສ່ແບບທົ່ວໜ້າເລີຍ. ແມ່ນ ອັນນີ້ໃສ່ທົ່ວໜ້າ. ປັດເລີຍ. ປັດເລີຍ ປັດເລີຍ ຄືເຫັນບໍ່ໃນຄລິບນີ້ ຄືສຽງເຮລິຄອບເຕີ ຕົບໆໆໆ ແມ່ນແຫຼະ ນີ້ແຫຼະ ຕົວນີ້ແຫຼະ ຕົວນີ້ແຫຼະ. ອໍ ໄປຈັບມັນຊິເປື້ອນ. ຈັບກໍບໍ່ໄດ້. ຂອງເດີມ. ໂດຍ ແລ້ວກໍຕົວນີ້ນີ້ ໃຫ້ໜ້າແດງ ຕົວນີ້ ຂັ້ນຕອນສຸດທ້າຍ. ແກ້ມແດງ. ຢາກໃສ່ແຖວໃດມັນແດງໜ້ອຍໜຶ່ງຫັ້ນນະ ບໍ່ຕ້ອງໃສ່ຫຼາຍ ແລ້ວກໍໃສ່ຕົວນີ້ ເຂົ້າໃຈບໍ່? ຕົວນີ້ນີ້ ອັນນີ້ນີ້ເຂົ້າໃຈບໍ່ນີ້? ບໍ່ ຄັນບໍ່ເຂົ້າໃຈຊິອະທິບາຍ. ບໍ່ເຂົ້າໃຈ. ຕົວນີ້ນີ້ ຢາກໃຫ້ແດງ ຫຼືວ່ານີ້ນີ້ ແຖວຂອບຕາ ເກັບລາຍລະອຽດຫັ້ນນະ. ແຖວຂອບຕາ ຍັງແຕ່ໃຫ້ແບບແຕ່ງແຖວຕານີ້ນະ ນີ້ນະ ຕົວນີ້ນີ້ ໂອເຄບໍ່? ອັນນີ້ກໍຟອຍມັນ ນີ້ກໍປະມານນີ້ເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ກໍປະມານນີ້ ຊື້ໃຫ້ນ້ອງເດີມ ແລ້ວກໍສິ່ງສຳຄັນແມ່ນນີ້ ບໍ່ແມ່ນສີໜ້າເດີ ບ່າວຕູນນີ້ ເພາະວ່າເຮົາຊິປູ ຄັນບໍ່ພໍ ມື້ອື່ນເຮົາຊິຊື້ມາອີກ. ຊື້ຕື່ມ ຊື້ໃໝ່ ຊື້ຕື່ມ. ຊື້ຕື່ມ. ແມ່ນ. ຢ້ານມັນເຫຼືອນະ ທຳອິດວ່າເຮົາຊິຊື້ສອງ ແຕ່ວ່າມີອ້າຍຄົນໜຶ່ງວ່າ ເພິ່ນເຄີຍໃຊ້ ວ່າເຫຼືອ ເພິ່ນວ່າ ເຮົາກໍບໍ່ຮູ້ເດ້ ເຮົາກໍເອົາຊື້ອັນດຽວ. ແມ່ນ. ມັນປູເບິດເລີຍບໍ່ທັນ. ແມ່ນ ປູທາງນອກກ່ອນ. ທາງນອກເລີຍ. ໂດຍ. ແຕ່ມັນພໍ ປະມານນີ້. ໜ້າຈະພໍຢູ່ ເນາະ. ໜ້າຈະເຫຼືອ. ລາວໆ ກໍເງິນເບິດມື້ນີ້ກໍເທົ່າໃດລະ? ເງິນເບິດ 990,000 ກີບ ເງິນໄທກໍ ປະມານ 1,572 ບາດ ພີ່ນ້ອງເນາະ ປະມານນີ້. ນີ້ໆ. ຕາກ້ອງຢາກຖ່າຍກໍຖ່າຍ. ນີ້ ອັນນີ້ແມ່ນເງິນກີບ ແຕ່ວ່າບໍ່ໄດ້ຂຽນຈຳນວນເຕັມເນາະ. ແມ່ນ. ອັນນີ້ແມ່ນບາດ ອັນນີ້ກີບ 990,000 ກີບ ອັນນີ້ເງິນບາດກໍ 1,572 ບາດ. ປະມານນີ້ນະ. ເງິນນີ້ກໍເປັນເງິນຂອງແມ່ແສງຈັນ ທີ່ຢູ່ສະຫະລັດອາເມລິກາເນາະ ເພິ່ນບອກໃຫ້ ເພາະວ່າມື້ວານກໍນ້ອງເດີມໄດ້ຮັບເງິນແລ້ວ ບ່າວເຈັບໃຫ້ກໍ 2 ລ້ານ ແຕ່ວ່ານຳບ່າວເຈັບກໍຍັງເຫຼືອ 2 ລ້ານປາຍ ແຕ່ວ່າແມ່ເພິ່ນບອກໃຫ້ຊື້ແນວປູ ແຕ່ວ່າເຮົາກໍຊື້ເພີ່ມ ເພາະວ່ານ້ອງເດີມລາວບໍ່ມີນະ ເພາະວ່າແມ່ເພິ່ນກໍງ່າຍ ເພິ່ນວ່າ ແມ່ເພິ່ນວ່າແນວໃດກໍໄດ້ ບ່າວເຈັບ ຂໍແຕ່ວ່າໃຫ້ເປັນນ້ອງເດີມ ກໍຊື້ໃຫ້ ເພິ່ນວ່າ ອັນນີ້ກໍສາດນີ້ ຄັນບໍ່ພໍກໍຊື້ຕື່ມ ເພາະວ່າເຮົາບໍ່ຮູ້ວ່າຢ້ານມັນເຫຼືອນີ້ນັ້ນ ມັນຊິຍາກຫັ້ນນະ. ປະມານນີ້ ມີແຕ່ວ່າໃຫ້ນ້ອງເດີມເບິ່ງກ່ອງ ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນແມ່ແສງຈັນນະ. ໂອເຄ ໂດຍ ມາ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ຢູ່ສະຫະລັດອາເມລິກາ ແມ່ແສງຈັນ ແມ່ແສງຈັນ ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຂອງໝັ້ນຂວັນຍືນ ໄປທາງໃດກໍໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່. ຂໍໃຫ້ຄອບຄົວແມ່ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເດີ. ສາທຸ. ຂອບໃຈຫຼາຍໆ ຂອບໃຈ. ແລ້ວກະສຸດທ້າຍນີ້ກະຝາກ FC ຖ້າເບິ່ງຄວາມງາມຂອງນ້ອງເດີມ ວັນຈັນ. ໄປ ມາລຸ້ນນຳກັນພີ່ນ້ອງເນາະ. ລຸ້ນນຳກັນ ວັນຈັນໜ້າ ພີ່ນ້ອງເອີຍ. ເຄື່ອງກະບ່າວເຈັບວ່າຊິຊື້ ແຕ່ວ່າບ່າວຕູນວ່າ ແມ່ນ ຮູ້ສຶກວ່າມີແລ້ວ. ແມ່ນ ຂ່າວໆ ໄດ້ຍິນຂ່າວໆ ກໍເລີຍແບບ ຊິຂໍຊື້ກໍໄດ້. ແມ່ນ. ໄດ້ຍິນຂ່າວໆ ແຕ່ບໍ່ຮູ້ວ່າມີຫຼືບໍ່ ແຕ່ໄດ້ຍິນຂ່າວໆ ຢ້ານວ່າຊື້ແລ້ວ ເພາະວ່າງົບເຮົາກໍບໍ່ຢາກຫຼາຍປານນັ້ນນະນະ. ໂດຍ ຢ້ານວ່າຊື້ປຸບ ບັນຫາວ່າມີຫັ້ນນະ. ແມ່ນ. ອັນນັ້ນ ອັນນັ້ນ. ເພາະວ່າເຮົາຊິໃຊ້ງົບ ແມ່ນ ແບບຈຳເປັນອີ່ຫຼີ ເຮົາຈຶ່ງໃຊ້. ແມ່ນ. ແຕ່ວ່າຕອນນີ້ກໍນ້ອງເດີມກໍຈຳເປັນຄືກັນ ເພາະວ່າຢາກໃຫ້ນ້ອງເດີມງາມວ່າຊັ້ນຊະເນາະ ກໍຄືນ້ອງ ງາມໃນ ມື້ຂຶ້ນບ້ານໃໝ່. ຂຶ້ນບ້ານໃໝ່. ກໍຢາກໃຫ້ງາມຕະຫຼອດໄປຫັ້ນແຫຼະ. ແມ່ນ. ບໍ່ແມ່ນແຕ່ມື້ຂຶ້ນບ້ານໃໝ່ດອກ ແມ່ນ ຢາກໃຫ້ງາມຕະຫຼອດໄປ ຢ້ານ ຕະຫຼອດປີ ຢ້ານວ່າບາງ FC ກໍວ່າ ຢ້ານວ່າເຮົາຊື້ສີ ສິ້ນເປືອງ ແບບບໍ່ມີປະໂຫຍດ ແຕ່ວ່າບາງ FC ກໍວ່າຢາກໃຫ້ຊື້ ເຂົາຢາກເຫັນແບບນ້ອງເດີມມີຄວາມສຸກອີ່ຫຼີຫຼໍນະ. ແມ່ນ FC ຈຸດປະສົງຂອງຜູ້ໃຫຍ່ໃຈດີກໍຄືຢາກໃຫ້ນ້ອງເດີມໄດ້ດີຫັ້ນແຫຼະ ໄດ້ດີມີສຸກ ມີຄວາມສຸກ ສຸກກາຍສຸກໃຈຫັ້ນແຫຼະ ປະມານນີ້ພີ່ນ້ອງເນາະ. ອັນນີ້ນ້ອງເດີມມັກບໍ່ແບບນີ້? ໂອເຄ ມັກ. ມັກແຮງບໍ່? ມັກແຕ່ງໜ້າເນາະ ບັດນີ້ແຕ່ງໜ້າເລີຍແລ້ວເຈົ້າບັດນີ້ ເນາະ. ມີແຕ່ອ້າຍແນະນຳຈັ່ງຊີ້ເນາະ ເພື່ອຄວາມຫວັງດີຫັ້ນນະ ກໍບໍ່ຢາກໃຫ້ຂຶ້ນກົກໄມ້ຫັ້ນນະ ເພາະວ່າມື້ນັ້ນກໍເຫັນໃນຄລິບເບົາໂກ້ ກໍເພິ່ນຂຶ້ນກົກໄມ້ ກົກໄມ້ແລ້ວກໍແລ່ນ ແຕ່ວ່າມັນມີໃນຄລິບເບົາໂກ້ ຄັນໃຜຢາກເບິ່ງ ເບົາໂກ້ຂຽນຫຍັງກໍບໍ່ຮູ້ ມີແຕ່ວ່າປ່ຽນແປງຫັ້ນແຫຼະ ບໍ່ເຮັດແບບນັ້ນ ບໍ່ເຮັດແບບນັ້ນ ດ້ວຍຄວາມຫວັງດີເດ້ ເຮັດແບບນັ້ນມັນບໍ່ດີຫັ້ນນະ. ໂດຍ. ປະມານນີ້ພີ່ນ້ອງເນາະ. ແມ່ນ ແລ້ວກະອີກໜ້ອຍໜຶ່ງເນາະ ທາງ FC ຖ້າ FC ທ່ານໃດທີ່ເຄີຍແຕ່ງໜ້າແຕ່ງກາຍ ທາງຜູ້ຍິງເນາະ. ແມ່ນ. ຮູ້ວິທີແບບວ່າມີຫຍັງແດ່ທີ່ຊື້ໃຫ້ຖືກໃຫ້ທາງນ້ອງເດີມຫັ້ນນະ ຢາກແນະນຳນ້ອງເດີມ ກະເມັ້ນໃນໃຕ້ເມັ້ນເລີຍກໍໄດ້ ວ່າຊື້ອັນນີ້ຊື້ອັນນັ້ນເດີໃຫ້ນ້ອງເດີມ. ຄືແມ່ນຢູ່ ເຮົາຊື້ເຄື່ອງສຳອາງຈັ່ງຊີ້ ຢ້ານບໍ່ຖືກຫັ້ນນະ ແນວນັ້ນ. ໂດຍ ມີແຕ່ວ່າຈັ່ງຊີ້ອີກ ເພີ່ມເຕີມໜ້ອຍໜຶ່ງ ກະເທີນເຮົາຊື້ຈັ່ງຊີ້ນີ້ ມີແຕ່ວ່າໃຫ້ FC ຜູ້ໃດແຕ່ງໜ້າເປັນກໍແນະນຳ. ແມ່ນ ແນະນຳແບບນີ້ ທາໜ້ອຍທາຫຼາຍແບບນັ້ນ. ຢ່າງອັນນີ້ນະໃສ່ສ່ຳນີ້ສ່ຳນັ້ນເດີ ອັນນີ້ນະໃສ່ສ່ຳນີ້ສ່ຳນັ້ນເດີນະ. ເພາະວ່າເຮົາກໍເປັນຜູ້ຊາຍແດ່ ບໍ່ເຄີຍແຕ່ງໜ້າ ນ້ອງເດີມກໍບໍ່ເຄີຍແດ່ນະ. ນີ້ກໍຝາກເນາະ ຝາກບອກ. 20 ນາທີ 24 ນາທີແລ້ວເນາະ ປະມານນີ້ພີ່ນ້ອງ ເພາະວ່າຄລິບກໍຍາວພີ່ນ້ອງເນາະ. ແມ່ນ ບໍ່ຢາກຍືດບໍ່ຢາກຍາວພີ່ນ້ອງເອີຍ ເພາະວ່າມັນຄ່ຳແລ້ວ. ມັນຄ່ຳ. ແຕ່ວ່າ EP ຕໍ່ໄປເຮົາກໍຍັງມີ ມີ ດຽວບາງທີກໍຊິປູອັນນີ້ເລີຍພີ່ນ້ອງເນາະ. ແມ່ນ. ຢາກໃຫ້ມັນແລ້ວ ອັນນັ້ນແລ້ວໄວພີ່ນ້ອງເນາະ. ປະມານນີ້ພີ່ນ້ອງ ມີແຕ່ວ່າຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແມ່ແສງຈັນທີ່ຊ່ວຍເຫຼືອນ້ອງເດີມ ແລ້ວກໍ FC ທຸກໆທ່ານທີ່ເຄີຍຊ່ວຍເຫຼືອນ້ອງເດີມ. ຈັ່ງໃດກໍຂໍໃຫ້ພົບເຈີແຕ່ຄວາມສຸກນະ ສຸກກາຍສຸກໃຈນະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນນະ ໄປທີ່ໃດກໍຂໍໃຫ້ປອດໄພ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີນະ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນນະ ຂໍໃຫ້ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີ ສາທຸເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວເຈັບກໍຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ. ໂອເຄ. ດຽວເບິ່ງຕາກ້ອງ.